ສິນກໍຄືພໍ່ອອກແມ່ອອກ ຄົນທົ່ວໄປ ສາມັນທົ່ວໄປ ກໍຄືມີສິນຫ້າປະການ. ສິນຂໍ້ທີໜຶ່ງຄືມື້ກີ້ຫັ້ນແຫຼະ ເພິ່ນວ່າ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອັນນີ້ເປັນພາສາບາລີ. ພາສາລາວເຮົາກໍໝາຍຄວາມວ່າ ຂ້າພະເຈົ້າຂໍສະມາທານເອົາສິກຂາບົດສິນຂໍ້ທີໜຶ່ງນີ້ ຂໍຍົກເວັ້ນບໍ່ໃຫ້ຂ້າສັດຕັດຊີວິດ, ບໍ່ໃຫ້ອິດສາບັງບຽດເຊິ່ງກັນແລະກັນ. ຄວາມໝາຍ ອັນນີ້ເຮົາຊິປະຕິບັດໄດ້ບໍ່? ບໍ່ໃຫ້ຂ້າສັດ ຂໍ້ທີໜຶ່ງເນາະ. ຖ້າປະຕິບັດໄດ້ກໍດີ ຈະເລີນ. ອັນນີ້ສຸດທຸຈຶ່ງວ່າມັນຈະເລີນ ຖ້າວ່າເອົາໄປປະຕິບັດໄດ້ເນາະ. ຖ້າປະຕິບັດບໍ່ໄດ້ມັນກໍເສົ້າໝອງນະ. ບາດນີ້ສິນຂໍ້ທີສອງ ອະທິນນາ ອັນນີ້ເພິ່ນຫ້າມບໍ່ໃຫ້ລັກເອົາວັດຖຸສິ່ງຂອງຂອງຄົນອື່ນ ບໍ່ວ່າຜູ້ເລັກເດັກນ້ອຍ ບໍ່ວ່າຜູ້ເຖົ້າ ບໍ່ວ່າຜູ້ແກ່ເນາະ. ບໍ່ໃຫ້ລັກເອົາວັດຖຸສິ່ງຂອງຂອງຄົນອື່ນມາເປັນຂອງຕົວເອງ. ຖ້າຢາກໄດ້ໃຫ້ຂໍເພິ່ນ, ຖ້າເພິ່ນບໍ່ໃຫ້ລະບໍ່ເອົາ. ຢ່າໄປຄິດວ່າໄປລັກຄົນບໍ່ເຫັນລະບໍ່ບາບເນາະ. ເທວະບຸດເທວະດາຫັ້ນເຫັນ. ລູກໆຫຼານໆ ອອກຕົນສັດທາເຄີຍເບິ່ງວ່າຟ້າມີຕາເນາະ. ມັນອອກລາຍການໂທລະທັດກໍຄືທຸກໆວັນເສົາ ຟ້າມີຕາ. ເຖິງວ່າຄົນອື່ນບໍ່ເຫັນ ແຕ່ວ່າກໍຟ້າກໍມີຫູມີຕາ, ຟ້າມີຕາ, ຟ້າດິນກໍເຫັນ. ແລ້ວຕົວເອງກໍຕ້ອງຄິດໜ້າອາຍຕົວເອງ. ຄິດວ່າຜູ້ອື່ນບໍ່ເຫັນຫັ້ນນະ, ແລ້ວຕົວເອງເດ້ບໍ່ເປັນຄົນບໍ ທີ່ຕົວເອງເຫັນຫັ້ນນະ. ຕົວເອງໄປເອົາຂອງຄົນອື່ນ, ຜູ້ອື່ນບໍ່ເຫັນ ແຕ່ວ່າຕົວເອງເຫັນ. ຖ້າວ່າໄປສົງໄສວ່າຜູ້ອື່ນບໍ່ເຫັນ ກໍສະແດງວ່າຕົວເອງບໍ່ແມ່ນຄົນເນາະ. ອັນນັ້ນຂໍ້ທີສອງຂອງສິນ. ບາດນີ້ສິນຂໍ້ທີສາມ ເພິ່ນວ່າ ອະພົມມະຈາລິຍາ. ອັນນີ້ເພິ່ນຫ້າມບໍ່ໃຫ້ນອກໃຈເຊິ່ງກັນແລະກັນເນາະ. ຈະເປັນຄູ່ຜົວເມຍກໍດີ, ເປັນຄູ່ຊູ້ຄູ່ແຟນກໍດີ, ບໍ່ໃຫ້ນອກອົກນອກໃຈ, ໃຫ້ມີຄູ່ຜົວເມຍດຽວ, ມີໜຶ່ງດຽວເທົ່ານັ້ນ. ມີອັນອື່ນມີຫຼາຍໄດ້ ແຕ່ມີຄູ່ຜົວເມຍມີໜຶ່ງດຽວຢ່າງດຽວເນາະ. ມີລົດວີໂກ້ ປຣາໂດ ແລນຄຣູເຊີ ເລັກຊັສ ອີ່ຫຍັງມີຫຼາຍຄັນມີໄດ້, ມີເຮືອນຕຶກເຮືອນກໍມີ 10 ຊັ້ນ 20 ຊັ້ນມີໄດ້ເນາະ, ແຕ່ມີຄູ່ຜົວເມຍມີແຕ່ຄູ່ຜົວເມຍດຽວ, ຢ່າໄປມີຫຼາຍຄູ່. ຖ້າວ່າມີຫຼາຍຄູ່ແລ້ວກໍຄອບຄົວກໍແຕກແຍກ. ບໍ່ໃຫ້ບໍ່ດີກໍພໍ່ແມ່ກໍມີຄວາມຜິດຂ້ອງຕ້ອງຖຽງກັນ ແລ້ວກໍປ່ອຍປະຮ້າງກັນໄປ, ເຮັດໃຫ້ເປັນລູກກຳພ້າກຳພ້ອຍ. ອັນນີ້ກໍພາໃຫ້ຄອບຄົວມີຄວາມທຸກ, ຜູ້ເປັນລູກກໍມີຄວາມທຸກ, ບໍ່ໄດ້ຢູ່ຄວາມອົບອຸ່ນຈາກພໍ່ຈາກແມ່. ອັນນີ້ສິນຂໍ້ທີສາມ, ຖ້າຜູ້ໃດປະຕິບັດໄດ້ເນາະ ກໍຈະເລີນ. ສິນຂໍ້ທີສີ່ກໍຄືມຸສາ, ເພິ່ນຫ້າມບໍ່ໃຫ້ເວົ້າຕົວະຫຼອກລວງ ຕົວະຕົ້ມເອົາຄົນອື່ນ, ຕົວະຕົ້ມເອົາວັດຖຸສິ່ງຂອງຄົນອື່ນເນາະ, ຕົວະຕົ້ມເວົ້າສຽດສາ ເວົ້າອິດສາລິດສະຍາໃຫ້ແກ່ຄົນອື່ນ. ອັນນີ້ສິນຂໍ້ທີສີ່ ໃຫ້ປະຕິບັດເດີ ລູກໆຫຼານໆເນາະ. ບາດນີ້ສິນຂໍ້ທີຫ້ານີ້ກໍຊິປະຕິບັດໄດ້ຍາກ, ແຕ່ວ່າສິນຂໍ້ທີຫ້າເພິ່ນວ່າ ສຸລາເມ ໃຫ້ກິນເປັນໄລຍະ. ສຸໄປວ່າ ສຸໄປຄິດໃຈວ່າ ໂອ້ຍ ສຸລາເມລະ ເພິ່ນໃຫ້ກິນເປັນໄລຍະ, ບໍ່ແມ່ນໃດ. ບໍ່ໃຫ້ດື່ມວັດຖຸສິ່ງ ບໍ່ໃຫ້ດື່ມສິ່ງຂອງມຶນເມົາ ເປັນເຫຼົ້າ ເປັນເບຍ ເຮໂຣອິນ ກັນຊາ ດູດຝິ່ນກິນກັນຊາຕ່າງໆ ເພິ່ນບໍ່ໃຫ້ດື່ມ ບໍ່ໃຫ້ສູບ. ແຕ່ກໍຊິປະຕິບັດໄດ້ຍາກເນາະ. ຖ້າວ່າປະຕິບັດບໍ່ໄດ້ແທ້ໆ ເມື່ອດື່ມແລ້ວກໍໃຫ້ມີສະຕິ. ດື່ມຮູ້ຈັກວ່າ ໂອ້ ສ່ຳນີ້ສົມມາພາຄວນແລ້ວ ໄປຊິບໍ່ໄດ້ແລ້ວກໍໃຫ້ເຊົາເນາະ. ບໍ່ແມ່ນໄປເມົາແລ້ວກໍສັ່ງມາ ສັ່ງມາເດ້. ສິນຂໍ້ທີຫ້ານີ້ສຳຄັນທີ່ສຸດເນາະ. ສຳຄັນກວ່າໝູ່ສິນອື່ນໆຂໍ້ໃດໆ. ສຳຄັນຈັ່ງໃດ? ສິນຂໍ້ທີຫ້ານີ້ສຳຄັນຢູ່ບ່ອນວ່າ ຖ້າວ່າເມົາແລ້ວລະຫັ້ນນະ ລືມໄປໝົດທັງສີ່ຂໍ້ເບື້ອງຕົ້ນເນາະ. ບໍ່ມີຜູ້ໃດດອກຊິມາດື່ມເບຍລ້າໆ ດື່ມເຫຼົ້າລ້າໆ ບໍ່ມີຂອງແກ້ມ. ເມື່ອຄິດຢາກຈະດື່ມເບຍດື່ມເຫຼົ້າ ມັນຕ້ອງມີຂອງແກ້ມ, ຕ້ອງໄດ້ໄປຂ້າເປັດຂ້າໄກ່, ຜິດສິນຂໍ້ທີໜຶ່ງ ອັນປານາ. ເມື່ອເມົາມາແລ້ວ ບໍ່ມີເງິນ ຫຼືວ່າຢາກກິນເຫຼົ້າ ບໍ່ມີເງິນ ໄປລັກເອົາຂອງຄົນອື່ນ ໄປລັກເອົາເງິນພໍ່ເງິນແມ່ ເງິນໝູ່ຄູ່ ຜິດສິນຂໍ້ທີສອງ ຍ້ອນດື່ມເຫຼົ້າ ຍ້ອນດື່ມເບຍ. ດື່ມເຂົ້າໄປກຳລັງຊຶມ ກຳລັງຊິເມົາ ກຳລັງຄັກ ໄປຕົວະເຂົາວ່າ ເອົາ ເອົາມາ ເອົາມາ ເບຍກໍສັ່ງມາ ເຫຼົ້າກໍສັ່ງມາ ຂອງແກ້ມເປັດໄກ່ໝູໝາກໍສັ່ງມາຂ້າ ກິນແລ້ວແລ້ວຊິມາຈ່າຍຕາມທີຫຼັງ. ເມື່ອຫາຍສ່ວງເມົາໄປແລ້ວ ບໍ່ໄປຈ່າຍເຂົາ ໄປຕົວະເຂົາວ່າບໍ່ໄດ້ກິນ ບໍ່ໄດ້ສັ່ງ ເຂົາຂຽນບິນມາໃຫ້ ຜິດສິນຂໍ້ທີສີ່ເນາະ. ບັດທີນີ້ເມື່ອເມົາໄປແລ້ວກໍບໍ່ຮູ້ເດ້ວ່າຈະແມ່ນຄູ່ຜົວເມຍຕົວເອງ ກໍຊິໂລດຊຸມແຊວ ຫຼືວ່າກອດອີ່ຫຍັງໄປກໍມີແຫຼະເນາະ. ກໍຜິດສິນຂໍ້ທີສາມເນາະ ເປັນກາເມ ບາງທີວ່າບໍ່ແມ່ນແຟນຕົວເອງ ກໍວ່າແມ່ນແຟນຕົວເອງ. ອັນນີ້ເພາະສະນັ້ນເພິ່ນຈະວ່າສິນຂໍ້ທີຫ້ານີ້ສຳຄັນກວ່າສິນຂໍ້ອື່ນໃດໆເນາະ ໃຫ້ປະຕິບັດໃຫ້ມັນໄດ້. ທຳມະຂໍ້ທີສາມກໍຄືຈະເລີນເມດຕາພາວະນາ ໃຫ້ລູກໆຫຼານໆເຮົາ ຜູ້ເຖົ້າຜູ້ແກ່ນີ້ກໍໃຫ້ໝັ່ນຈະເລີນເມດຕາພາວະນາ. ຖ້າຜູ້ໃດໝັ່ນຈະເລີນເມດຕາພາວະນາ ກໍຊິມີປັນຍາ ເປັນນິສິດນັກສຶກສາ ເປັນນັກຮຽນ ຄວນປະຕິບັດໃນການຈະເລີນສະມາທິພາວະນາຫັ້ນ ບໍ່ຈຳເປັນມາເຮັດຢູ່ວັດ ຢູ່ເຮືອນເຮົາກໍສາມາດເຮັດໄດ້. ກ່ອນຊິນອນ ນົບໝອນຫັ້ນຈັກສາມບາດ ນັ່ງສະມາທິ ກຳນົດລົມຫາຍໃຈເຂົ້າອອກ ກຳນົດລົມຫາຍໃຈເຂົ້າອອກກໍຄືຫາຍໃຈເຂົ້າພຸດ ຫາຍໃຈອອກໂທ ຈັກ 1 ນາທີແລ້ວກໍນອນ. ເວລາຕື່ນມາກໍຄືກັນ ນົບໝອນບ່ອນນອນຫັ້ນນະ ຈັກສາມຄັ້ງ ແລ້ວນຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງ ແລ້ວກໍນັ່ງສະມາທິຈັກ 1 ນາທີ ແລ້ວກໍລຸກມາທຸກມື້ທຸກມື້ ລອງປະຕິບັດລອງເບິ່ງ. ຖ້າບໍ່ເກີດຜົນນີ້ ເອົາດາບ ຫຼືວ່າເອົາມີດມາປາດຄໍສະທຸຖິ້ມໂລດເນາະ. ອັນນີ້ຂໍຢັ້ງຢືນໂລດເນາະ ມັນຈະເກີດປັນຍາ ອ່ານອັນໃດຮຽນອັນໃດກໍຊິໄດ້ເນາະ. ອັນນີ້ເພິ່ນວ່າການຈະເລີນສະມາທິປັນຍາເປັນສິ່ງສຳຄັນເນາະ. ເພາະສະນັ້ນກໍພໍສະຫຼຸບໄດ້ ໃນການຟັງທຳ ຫຼືວ່າຟັງເທດໃນມື້ນີ້ ສະຫຼຸບໄດ້ກໍຄື ໜຶ່ງ ທານເປັນການສະຫຼະວັດຖຸ